ແລ້ວມື້ໜຶ່ງຜົວໄປລົມກັບຜູ້ບ່າວນ້ອຍ. ໂອ້ ສອງຄົນນີ້ເນາະ ເຂົາເຈົ້າເປັນຜົວເມຍກັນ ແຕ່ງງານມາຫຼາຍປີແລ້ວແຫຼະ ລູກເຂົາເຈົ້າຈົນໃຫຍ່ແລ້ວໄດ໋ ສອງຄົນ ເກືອບ 10 ປີ ລູກກົກນະ. ແລ້ວມື້ໜຶ່ງຜົວໄປລົມກັບຜູ້ບ່າວນ້ອຍ. ໂອ້ ແລ້ວບັດນີ້ລາວ ໂອເຄ ເມຍກໍອົກຫັກແລ້ວ ທຳໃຈບັກດົນໆແລ້ວ ແລ້ວກໍໂອເຄ ຂ້ອຍຈະໄປຫຼິ້ນ ເມຍໄປຫຼິ້ນລາວນຳ ແຕ່ລາວກໍບໍ່ໄດ້ອີ່ຫຍັງກັບເມຍລາວ ແຕ່ລາວກໍຍັງໄປກັບຜູ້ບ່າວນ້ອຍ. ຖ້າສົມມຸດຊື່ໆເດີ ເອື້ອຍເກີດກໍລະນີແບບນີ້ ເອື້ອຍວ່າເອື້ອຍຮັບໄຫວບໍ່? ທາເຄຊິ ມື້ໜຶ່ງມີຜູ້ບ່າວນ້ອຍ ໂອ້ ປາດໂທ້ ບັກຫ່ານັ້ນປືດແທ້ໆ. ສຳລັບເອື້ອຍນະ ເອື້ອຍຊິລົມ ເອື້ອຍເລືອກທີ່ຈະລົມເຂົາເຈົ້າໄດ໋ ຕໍ່ໜ້າໄດ໋ ເພາະວ່າໃຫ້ເຂົາເຈົ້າເຫັນວ່າ ຄັນເຈົ້າເລືອກເສັ້ນທາງແບບຊັ້ນນະ ຂ້ອຍກໍຮັບໄດ້ ໃຫ້ແບບ ຄືວ່າເຈົ້າເປັນພໍ່ຂອງລູກທີ່ດີນຳກັນຫັ້ນນະ ແລ້ວຂ້ອຍກໍຢູ່ແບບເປັນເພື່ອນສາວຂອງເຈົ້າໄດ້ ແຕ່ເຈົ້າກໍຕ້ອງໄດ້ໃຫ້ອິດສະຫຼະຂ້ອຍ ຂ້ອຍໃຫ້ອິດສະຫຼະເຈົ້າ. ເພາະສົມມຸດວ່າຄັນເຈົ້າຢາກມີພັນທະນຳຂ້ອຍ ຂ້ອຍກໍມີພັນທະນຳເຈົ້າໄດ້. ເພາະສົມມຸດວ່າຜົວເອື້ອຍນະມາບອກວ່າ ເຂົາເຈົ້າມັກຜູ້ຊາຍ ເຂົາເຈົ້າຢາກໄປແບບນັ້ນ ເຂົາເຈົ້າຮູ້ສຶກຕິດໃຈແບບນັ້ນນະ ເອື້ອຍກໍສາມາດຜັນຕົວເອງເປັນໝູ່ເຂົາເຈົ້າໄດ້. ເພາະວ່າຫຍັງ? ແມ່ນຢູ່ ຖາມວ່າເຈັບບໍ່ເຈັບ ອົກຫັກບໍ່ອົກຫັກ ແຕ່ເວລາເຮົາກ້າວຂ້າມຜ່ານຕົວນັ້ນໄດ້ແລ້ວນະ ເຮົາຢ່າລືມວ່າເຮົາກໍຍັງມີໂອກາດໄດ້ມາໃຊ້ຊີວິດໃໝ່ເດ້ ເຮົາຍັງມີໂອກາດໄດ້ໄປເລືອກໃໝ່ ໄດ້ນູ້ນນັ້ນນີ້ໃໝ່ເດ້ ລູກເຮົາກໍໄດ້ແລ້ວ ວຽກເຮັດເຮົາກໍມີແລ້ວ. ຖ້າຫາກວ່າເຮົາມີລູກແລ້ວນະ ບາງເທື່ອນະ ເຮົາບໍ່ຈຳເປັນຕ້ອງຢາກມີຄູ່ອີກກໍໄດ້ນະ. ຄັນຢາກແທ້ກໍໄປໄທ ໄປເລາະຊື້ກິນ ຊື້ບໍລິການ ຊິໄປຍາກຫຍັງ ບາໂຮສບັກຫຼາຍໆ ອາລົມນີ້ນະ. ແຕ່ວ່າເຮົາຕ້ອງເຄຍມັນເຂົ້າໃຈ. ຄັນສົມມຸດຊິເຈັບຕອນນັ້ນ ແຕ່ວ່າມັນກໍແລ້ວແຕ່ເນາະ ບາດແຜມັນອາດຈະເລິກ ຫຼືວ່າອາດຈະເຈັບບໍ່ເທົ່າກັນ ບາງຄົນກໍອາດເຈັບແຮງ ບາງຄົນອາດຈະຮັບບໍ່ໄດ້ນະ. ຄັນຮັບບໍ່ໄດ້ກໍຕ້ອງຖາມຕົວເອງວ່າ ທາງອອກຕົວໃດລະ ມັນຊິເປັນທາງອອກທີ່ດີສຳລັບຕົວເອງ ແມ່ນບໍ່? ແມ່ນ. ລະຄັນຊິມາບອກວ່າມັນບໍ່ມີທາງອອກ ກູເຈັບ ມັນຊິຕາຍຊີ້ນະ ເຂົ້າໃຈ ແຕ່ວ່າເຮົາກໍຕ້ອງໃຫ້ເວລາກັບຕົວເອງ ຄ່ອຍໆ ຢ່າສູ່ຄິດຫາວິທີວ່າບໍ່ມີເຂົາແລ້ວເຮົາຊິຕາຍຫັ້ນນະ. ທຸກຢ່າງມັນມີທາງອອກສະເໝີ ແລ້ວກໍໃຫ້ເວລາກັບມັນ. ກໍລະນີທີ່ເອື້ອຍເວົ້າເນາະ ຖ້າເຮົາແຕ່ງງານໄປແລ້ວ ມີລູກແລ້ວ ແລ້ວເຂົາເຈົ້າຍ່າງມາບອກເຮົານະ ເຮົາຊິເສຍໃຈໜ້ອຍກວ່າທີ່ເຮົາຮູ້ແບບບໍ່ໄດ້ຕັ້ງໂຕ. ເຮົາຮູ້ສຶກວ່າແບບນັ້ນເດ້ ຖ້າສົມມຸດເຂົາມາບອກເຮົາເນາະ ຢ່າງໜ້ອຍເຂົາກໍຍັງເຫຼືອຄວາມຮັກ ຄວາມຫວັງດີກັບເຮົາຢູ່ ທີ່ແບບ ທີ່ຮູ້ສຶກວ່າ ຊັອກບໍ່ຊັອກ ເສຍໃຈບໍ່ ມັນກໍເສຍໃຈຢູ່ແລ້ວເນາະ ຈາກຄົນທີ່ຮັກເຮົາແລ້ວມາບອກວ່າບໍ່ຮັກເຮົາ. ແຕ່ກໍເຮົາຄິດວ່າເຮົາໜ້າຈະຂອບໃຈເຂົາເຈົ້າທີ່ເຂົາເຈົ້າມາບອກ ຢ່າງໜ້ອຍກໍຍັງເຫຼືອຄວາມເປັນໝູ່ ເປັນພໍ່ເປັນແມ່ໄດ້. ແຕ່ໃນກໍລະນີທີໜຶ່ງທີ່ແບບວ່າ ຖ້າສົມມຸດວ່າຮັກແຕກແບບນັ້ນເລີຍ ເຮົາກໍບໍ່ຮູ້ວ່າລົມກັນແລ້ວ ແລ້ວຈະເປັນໝູ່ໄດ້ບໍ່ ມັນຟີລຄືຖືກຫັກຫຼັງຫັ້ນນະ ໃນຄວາມຮູ້ສຶກຂອງເຮົາຊື່ໆດອກ. ກໍດີແທ້ກໍໄປມາລາຄອບ. ແມ່ນ ໄປມາລາຄອບໄດ້ ໄດ້. ມັນກໍຊິຮູ້ສຶກດີກວ່າ. ເຈັບຢູ່ກໍອົດເອົາ ຄັນໄປມາລາຄອບ.